ກອງພັນໃຫຍ່ 101 ມອບຮັບຄ້າຍໝວດເຄມີໃຫ້ກອງບັນຊາການທະຫານແຂວງໄຊສົມບູນ ໃນວັນທີ 13 ເດືອນຕຸລານີ້ ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ມອນຄຳ ດວງສະຫວັນ ຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ, ມີສະຫາຍພັນໂທ ບຸນຊູ ເດດອຸໄທ ຫົວໜ້າການທະຫານກອງພັນໃຫຍ່ 101, ມີບັນດາອະນຸກຳມະການ ແລະ ພະແນກການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ, ໂດຍປະຕິບັດຕາມທິດຊີ້ນຳຂອງຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໃນກອງປະຊຸມຄົ້ນຄວ້າເຫັນດີເປັນເອກະພາບ ລະຫວ່າງກອງພັນໃຫຍ່ 101 ກັບກອງບັນຊາການທະຫານແຂວງໄຊສົມບູນ. ພິທີໄດ້ຜ່ານບົດບັນທຶກມອບຮັບຄ້າຍໝວດເຄມີ ເຊິ່ງປະກອບມີເຮືອນນອນສອງຫຼັງ, ເຮືອນຄົວໜຶ່ງຫຼັງ, ຫໍຂ່າວສອງຫຼັງ, ປະເພດຊົ່ວຄາວ, ມີໝໍ້ນັບໄຟໜຶ່ງຊຸດ ແລະ ເນື້ອທີ່ດິນຈຳນວນສອງຕອນ ແລະ ໄດ້ລົງນາມບົດບັນທຶກທັງສອງຝ່າຍ ມອບຮັບລະຫວ່າງກອງພັນໃຫຍ່ 101 ແລະ ກອງບັນຊາການທະຫານແຂວງໄຊສົມບູນ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ມອນຄຳ ດວງສະຫວັນ ໄດ້ສະແດງຄວາມຂອບໃຈມາຍັງຄະນະພັກຄະນະບັນຊາກອງພັນໃຫຍ່ 101 ພ້ອມທັງຈະສືບຕໍ່ພັດທະນາປັບປຸງກໍ່ສ້າງກົມກອງ, ຄຸ້ມຄອງ, ບົວລະບັດປົກປັກຮັກສາ, ນຳໃຊ້ໃຫ້ໄດ້ຍາວນານ ແລະ ເກີດປະໂຫຍດສູງສຸດ.